ໜ່ວຍພັກອົງການໄອຍະການປະຊາຊົນແຂວງຜົ້ງສາລີ ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ. ພິທີຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຄັ້ງທີ 8 ຂອງໜ່ວຍພັກອົງການໄອຍະການປະຊາຊົນແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 10 ກໍລະກົດ 2026 ນີ້ ທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ, ມີສະຫາຍ ຄຳໄຊ ສູນວິເລີດ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ. ເຂົ້າຮ່ວມມີຄະນະພັກ, ແຂກເຊີນຈາກໜ່ວຍພັກອ້ອມຂ້າງ, ຄະນະຈັດຕັ້ງແຂວງ, ກວດກາແຂວງ, ຄະນະໂຄສະນາອົບຮົມແຂວງ, ຕະຫຼອດຮອດບັນດາສະຫາຍສະມາຊິກພັກພາຍໃນໜ່ວຍພັກເຂົ້າຮ່ວມ. ສະຫາຍ ຄຳໄຊ ສູນວິເລີດ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ ໄດ້ຜ່ານບົດສະຫຼຸບໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປີ 2026 ເຊິ່ງສະຫາຍໄດ້ຍົກໃຫ້ເຫັນບັນດາຜົນງານດ້ານການຈັດຕັ້ງປະຕິບັດວຽກງານອົງການໄອຍະການປະຊາຊົນແຂວງຜົ້ງສາລີໃນໄລຍະທີ່ຜ່ານມາ. ໜ່ວຍພັກອົງການໄອຍະການປະຊາຊົນແຂວງຜົ້ງສາລີ ແມ່ນໜ່ວຍພັກຂຶ້ນກັບອົງຄະນະພັກແຂວງ, ມີສະມາຊິກພັກທັງໝົດ 22 ສະຫາຍ, ຍິງ 10 ສະຫາຍ. ໃນຕະຫຼອດໄລຍະ 1 ປີຜ່ານມາ, ຄະນະໜ່ວຍພັກໄດ້ເປັນເຈົ້າການຈັດຕັ້ງປະຕິບັດ, ນຳພາສະມາຊິກພັກເຊື່ອມຊຶມບັນດາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ເອກະສານຕ່າງໆ ທີ່ມີເນື້ອໃນສ້າງຄວາມຮູ້ທາງດ້ານການເມືອງໃຫ້ແກ່ສະມາຊິກພັກພາຍໃນໜ່ວຍພັກ ເປັນຕົ້ນ ແມ່ນການເຊື່ອມຊຶມມະຕິ 11 ຂອງສູນກາງພັກ, ມະຕິ 11 ຂອງອົງຄະນະພັກແຂວງ ແລະ ມະຕິ 10 ຂອງກອງປະຊຸມໃຫຍ່ຂອງໜ່ວຍພັກອົງການໄອຍະການປະຊາຊົນແຂວງ. ໃນໄລຍະ 1 ປີຜ່ານມາ, ຮັບສຳນວນຄະດີ 90 ເລື່ອງ, ຄະດີແພ່ງ 4 ເລື່ອງ, ລວມທັງໝົດ 94 ເລື່ອງ, ແກ້ໄຂສຳເລັດ 85 ເລື່ອງ. ໃນນັ້ນ, ຄະດີສັ່ງຟ້ອງ ແລະ ຖະແຫຼງຄະດີອາຍາຂຶ້ນສານຈຳນວນ 63 ເລື່ອງ ແລະ ຖະແຫຼງຄະດີແພ່ງຂຶ້ນສານ 4 ເລື່ອງ, ລວມທັງໝົດ 67 ເລື່ອງ, ຄະດີສົ່ງຄືນໃຫ້ເຈົ້າໜ້າທີ່ສືບສວນສອບສວນເພີ່ມເຕີມ 12 ເລື່ອງ, ສົ່ງໃຫ້ເຂດແກ້ໄຂ 2 ເລື່ອງ, ກຳລັງຄົ້ນຄວ້າ 5 ເລື່ອງ, ອອກຄຳແນະນຳ 8 ສະບັບ, ອອກຄຳສັ່ງຈັບຕົວ 65 ສະບັບ, ອອກຄຳສັ່ງກັກຂັງ 163 ສະບັບ. ຈາກນັ້ນ, ຄະນະຈັດຕັ້ງແຂວງຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ເລກທີ 261/ພພຂ ລົງວັນທີ 26 ພຶດສະພາ ປີ 2026 ຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ໂດຍສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ຂຶ້ນກ່າວຮັບ, ໂດຍແມ່ນສະຫາຍ ຄຳໄຊ ສູນວິເລີດ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າອົງການໄອຍະການປະຊາຊົນແຂວງຜົ້ງສາລີ ພ້ອມຄະນະພັກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ມີຄຳເຫັນ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ ແລະ ສະມາຊິກພັກພາຍໃນໜ່ວຍພັກ ທີ່ໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງເນັ້ນບັນຫາ ເປັນຕົ້ນແມ່ນໃຫ້ຄະນະພັກສືບຕໍ່ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ ແລະ ພະນັກງານລັດຖະກອນໃນຄວາມຮັບຜິດຊອບຂອງຕົນ, ຄົ້ນຄວ້າຮ່ຳຮຽນທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ສືບຕໍ່ສ້າງປັບປຸງໜ່ວຍພັກໃຫ້ເປັນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃຫ້ໄດ້ຕາມຄາດໝາຍທີ່ວາງໄວ້, ສືບຕໍ່ປັບປຸງແບບແຜນວິທີນຳພາ, ຊີ້ນຳ ແລະ ແບບແຜນວິທີເຮັດວຽກງານພັກໃຫ້ຖືກຕ້ອງຕາມກົດລະບຽບຂອງພັກ, ຍຶດໝັ້ນ ແລະ ປະຕິບັດຕາມ. ມອບວຽກໃຫ້ບຸກຄົນຮັບຜິດຊອບຕິດຕາມກວດກາ ແລະ ສະຫຼຸບຖອດຖອນບົດຮຽນ, ດຳເນີນຊີວິດການເມືອງເປັນປົກກະຕິ ແລະ ຮັກສາມູນເຊື້ອໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຕະຫຼອດໄປ.